ຄວາມໂລບເປັນໄພຢ່າງມະຫັນ, ຄວາມພໍໃຈເປັນພອນອັນປະເສີດ. ໝາໂຕໜຶ່ງລັກຊີ້ນຈາກຕະຫຼາດ, ຄາບແລ່ນຂ້າມໂຂມາ. ຂະນະຢູ່ເທິງໂຂ, ມັນເລີ່ມເຫັນເງົາຂອງໂຕເອງໃນນ້ຳ, ແຕ່ເຂົ້າໃຈວ່າເປັນໝາອີກໂຕໜຶ່ງ ຊຶ່ງຄາບຊີ້ນຕອນໃຫຍ່ກວ່າ. ມັນອ້າປາກຫວັງຈະງັບຍັດຊິງເອົາຕອນຊີ້ນຈາກໝາທີ່ເບິ່ງເຫັນໃນນ້ຳ. ຊີ້ນໃນປາກຂອງມັນຈຶ່ງຫຼຸດຈາກປາກຕົກລົງນ້ຳຈົມຫາຍໄປ. ມັນຕ້ອງສູນເສຍທັງຊີ້ນຂອງໂຕເອງ ແລະ ຊີ້ນທີ່ໂຕເອງຄິດ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຜູ້ຖືກຄວາມໂລບ ແລະ ຄວາມໂງ່ຄອບງຳແລ້ວ, ນອກຈາກຈະຜິດຫວັງໃນສິ່ງທີ່ຕ້ອງການ, ຍັງອາດສູນເສຍສິ່ງທີ່ຕົນມີຢູ່ແລ້ວອີກດ້ວຍ. ສັນຕຸທິ ປະລະມັງ ທະນັງ, ຄວາມພໍໃຈເປັນຊັບຢ່າງຍິ່ງ.